ເອງ ຊື່ທ້າວ ລັດຕະນະພົນ ອິນທະລາດ ເປັນນັກສຶກສາພະຍາບານສາຍກົງປີໜຶ່ງ. ມື້ນີ້ນ້ອງເອງຈະມາສາທິດກ່ຽວກັບການສັກຢາໃຫ້ຄົນເຈັບທີ່ມີຊື່ວ່າ ພໍ່ພະຫັດໄຊເນາະ ເຊິ່ງມີອາການໄຂ້ສູງ ກິນຢາແລ້ວບໍ່ລົງ ຈຳເປັນຕ້ອງໄດ້ສັກເນາະ. ສະບາຍດີພໍ່ ຊື່ຈັ່ງໃດເດ້? ຢູ່ບ້ານໃດເດ້? ຢູ່ເມືອງໃດ? ລູກເອງແມ່ນນັກສຶກສາພະຍາບານສາຍກົງປີໜຶ່ງເນາະ ລູກໄດ້ລົງມາເຮັດວຽກຢູ່ຂະແໜງນີ້. ມື້ນີ້ລູກໄດ້ຮັບໜ້າທີ່ຈະມາສັກຢາໃຫ້ພໍ່ ເຊິ່ງຢາທີ່ເຮົາຈະສັກແມ່ນຢາປາຣາເຊຕາໂມນ. ເພື່ອລົດອາການໄຂ້ຂອງພໍ່ເນາະ. ນັບມືໂລດນະ. ເຊັດມື. ເບົາລົງ ເບົາລົງ ຕອນນີ້ບໍ່ເບົາ ປິດສຽງເອົາ ເບົາແຮງ ລ້າງເຈວ ລ້າງເຈວໃສ່ຖົງມື. ຕີອອກ ຕີອອກມາ ລຽນເລີຍງາມ ບໍ່ໃຫ້ຊ້ອນກັນ. ໂອເຄ ຕີມໂລດ ຕີມ ເອົານ້ຳຢາຖອກໃສ່. ກະເຂັມແລ້ວແມ່ນນີ້ຂີດ. ຂີດໃສ່ໃນກະສາວ. ແມ່ນຂີ້. ຈັບເຂັມມາໂລດ ຈັບໂລດ ປ່ຽນອອກ. ເຊິ່ງເຮົາຈະປ່ຽນຫົວເຂັມເນາະ. ປ່ຽນຫົວເຂັມ ປຸ້ງ ປຸ້ງ. ໄອ້ສັດ. ບັກ ຫັກ ຫັກ ເອົາແມ່ງນີ້ເຊັດ ສ່ຳນີ້ເຊັດ. ເຊິ່ງເຮົາຈະເຊັດເນາະ ເຊິ່ງ ບໍ່ຄືບໍ່ໄດ້ເຮັດ ບ່ອນທີ່ຈະເມັດເຮົາຈະປິ່ນອອກນອກເນາະ ຫຼັງຈາກນັ້ນເຮົາຈະຫັກ. ດູດນ້ຳຢາ. ໄລ່ອາກາດ ໄລ່ອາກາດ. ປ່ຽນຫົວເຂັມ. ສະບາຍດີພໍ່. ສະບາຍດີພໍ່. ພໍ່ຊື່ຫຍັງເດ້? ລູກຂໍຂໍ້ມູນແດ່ເດີ. ມື້ນີ້ລູກເອງຈະມາສັກຢາໃຫ້ພໍ່. ຂໍອະນຸຍາດເດີ. ເຮົາຈະແບ່ງກົ້ນອອກເປັນສີ່ສ່ວນເນາະ. ກະດູກອານຊາມຫາກະ ດ້ານເທິງ ກະດູກອານຊາມຫາກະດູກຊານກອມ. ດ້ານໃນກະດູກກົກສິດຫາກະດູກຊານ ອານຊາມຫາກະດູກຊານກອມ ຊານກອມຫາກະດູກກົກສິດ. ດ້ານລຸ່ມ ດ້ານລຸ່ມ ກະດູກກົກສິດຫາກະດູກກົກຂາ ຫາກະດູກ ກົກຂາ ກົກຂາ. ດ້ານນອກ ດ້ານນອກ ກະດູກກົກຂາ ອານຊາມຫາກົກຂາ ກະດູກອານຊາມຫາ ກົກຂາ ກົກຂາ. ເຮົາຈະແບ່ງອອກເປັນສີ່ສ່ວນເນາະ. ສ່ວນທີ່ເຮົາຈະສັກແມ່ນດ້ານເທິງ ສ່ວນເທິງດ້ານນອກເນາະ ແມ່ນສ່ວນນີ້. ເຊັດເປັນຫົວມົນ ເຮົາຈະເຊັດຫົວມົນ ກົ້ນຫອຍເນາະ. ຕີມາ. ເຮົາຈະສັກໃນມຸມ 45 ອົງສາຫາ 90. ເຊິ່ງເຮົາຈະເບິ່ງເນາະ ຖ້າ ຫາກວ່າມີ ຖ້າຫາກວ່າມີເລືອດ ເຮົາຈະຄ່ອຍດຶງຂຶ້ນ ຄ່ອຍດຶງຂຶ້ນເນາະ. ຖ້າບໍ່ມີ ເຮົາຈະສັກເລີຍເນາະ. ບີບຄ່ອຍໆ ຍາວໆ ຄ່ອຍໆ ໂອເຄ ແລ້ວເດີ ແລ້ວເດີພໍ່. ຫຼັງ ຫຼັງຈາກນີ້ໃຫ້ພໍ່ຕິດຕາມອາການຕົວເອງເນາະ ປະມານ 10 ຫາ 15 ນາທີເນາະ ຖ້າບໍ່ໃຫ້ຕີງເນາະ ແລ້ວກະບໍ່ໃຫ້ນຽນ ນຽນອຸປະກອນ. ມ້ຽນ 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 ເອີ ມ້ຽນ. ເອົາຖົງມືລ້າງມື ແລ້ວກະຖືປຶ້ມໄປຫາຄົນເຈັບອີກ ລ້າງມື ເອີ ຖືປຶ້ມເຂົ້າຫາຄົນເຈັບໃນການສຶກສາ. ເອີ ເວົ້າ ການສັກຢາໃຫ້ພໍ່ພະຫັດໄຊແມ່ນສຳເລັດແລ້ວເນາະ ຂໍຂອບໃຈ.